ນັກຂ່າວຂອງສະຫະລັດ ທ້າວ ເອເວັນ ເກີຊໂກວິດ ຈະປະເຊີນກັບການເລີ່ມຕົ້ນການພິຈາລະນາຄະດີແບບປິດລັບ ໃນຂໍ້ກ່າວຫາສອດແນມຢູ່ໃນຣັດເຊຍໃນວັນພຸດມື້ນີ້, ເຊິ່ງເປັນເວລາຫຼາຍກວ່າ 1 ປີ ຫຼັງຈາກທີ່ລາວກາຍເປັນນັກຂ່າວຊາວຕາເວັນຕົກຄົນທຳອິດ ນັບຕັ້ງແຕ່ສະໄໝເປັນໂຊວຽດທີ່ໄດ້ຖືກກັກຂັງໃນຂໍ້ຫາດັ່ງກ່າວ. ນັກຂ່າວໜັງສືພິມ Wall Street Journal ຜູ້ນີ້, ຜູ້ທີ່ໄດ້ຖືກຈັບໃນເດືອນມີນາປີ 2023 ໃນລະຫວ່າງການເດີນທາງໄປລາຍງານຂ່າວຢູ່ທີ່ເມືອງເຢເກເຕຣິນບຸກຂອງອູຣານ, ພ້ອມກັບນາຍຈ້າງຂອງລາວ ແລະ ທຳນຽບຂາວ, ໄດ້ປະຕິເສດຕໍ່ຂໍ້ກ່າວຫາດັ່ງກ່າວ. ຖ້າຖືກຕັດສິນວ່າມີຄວາມຜິດ, ທ້າວ ກິຊໂກວິດ ອາດຈະປະເຊີນກັບໂທດຂັງຄຸກສູງສຸດ 20 ປີ. ຊາຍຜູ້ມີອາຍຸ 32 ປີຄົນນີ້ ໄດ້ໃຊ້ເວລາເກືອບ 15 ເດືອນຢູ່ໃນຄຸກເລຟອໂຕໂວ ທີ່ມີຊື່ສຽງບໍ່ຄ່ອຍດີຂອງມົສກູ ຫຼັງຈາກຖືກຈັບ. ມົສກູກ່າວໃນອາທິດທີ່ຜ່ານມາບໍ່ເທົ່າໃດມື້ ຫຼັງຈາກໄດ້ປະກາດມື້ພິຈາລະນາຄະດີວ່າ ມົສກູກຳລັງລໍຖ້າຄຳຕອບຈາກວໍຊິງຕັນ ກ່ຽວກັບແນວຄວາມຄິດທີ່ຣັດເຊຍໄດ້ສະເໜີໃຫ້ມີການແລກປ່ຽນນັກໂທດທີ່ອາດເປັນໄປໄດ້ນັ້ນ. ອາດນະສັກ VOA.